ສະບາຍດີ, ຂ້ອຍເຄນ ໝັ້ນເທວາ, ຜູ້ຈັດຕັ້ງບໍລິສັດ KP ເທວາ ຈຳກັດ. ມື້ນີ້ເຮົາໄດ້ໄປຢາຍຈົດໝາຍໃຫ້ບັນດານັກທຸລະກິດ ແລະ ເສດຖີຢູ່ໃນນະຄອນຫຼວງວຽງຈັນ 50 ສະບັບ. ຫຼາຍສະບັບກໍໄປໄວ້ຕາມປະຕູກຳແພງ, ຫຼາຍສະບັບໄວ້ຕາມຕູ້ຈົດໝາຍຂອງບັນດາເຮືອນຂອງນັກທຸລະກິດ, ເຮືອນຂອງທ່ານເສດຖີ. ບາງສະບັບກໍໄປໃຫ້ພະນັກງານ, ຫຼາຍສະບັບກໍໄປໃຫ້ນັກທຸລະກິດຕ່າງປະເທດ, ເພາະວ່າແຄມທາງມີຫ້າງຮ້ານ ຫຼື ບໍລິສັດຂອງນັກທຸລະກິດຕ່າງປະເທດມາລົງທຶນຫຼາຍ, ບໍ່ວ່າຈະເປັນໄທ, ຈີນ, ຫວຽດນາມ. ຖ້າຜິດພາດປະການໃດ ກໍຂໍໂທດຂໍອະໄພນຳບັນດາທ່ານ, ເພາະຫຼານບໍ່ມີຜູ້ໃຫ້ຄວາມຮູ້, ບໍ່ມີຜູ້ແນະນຳ, ຄິດເອງເຮັດເອງ, ເພາະຄວາມຕັ້ງໃຈຢາກປະສົບຄວາມສຳເລັດ, ຢາກຊ່ວຍເຫຼືອສັງຄົມລາວເຮົາ, ຢາກຊ່ວຍເຫຼືອປະຊາຊົນ ທັງຊາວກະສິກຳ ແລະ ຄົນທຸກຍາກທົ່ວໆໄປ. ຫວັງວ່າຈົດໝາຍທຸກໆສະບັບຈະໄປເຖິງມືຂອງນັກທຸລະກິດ, ທ່ານເສດຖີທັງໝົດ ແລະ ຫວັງວ່າທ່ານໆຈະມາໃຫ້ໂອກາດບໍລິສັດ KP ເທວາ ຈຳກັດ ແລະ ຕົວຫຼານ ມາໃຫ້ຄວາມຮູ້, ມາຊີ້ນຳ ໃຫ້ອົງກອນເຕີບໃຫຍ່ໄປນຳກັນ ເພື່ອຊ່ວຍເຫຼືອ, ເພື່ອພັດທະນາການກະເສດຂອງລາວເຮົາໃຫ້ດີຂຶ້ນ, ໃຫ້ມີສິນຄ້າການກະເສດຫຼາຍໆຢ່າງສົ່ງອອກຕ່າງປະເທດ, ຫຼັງເພື່ອນບ້ານໄທ ແລະ ຫວຽດນາມ, ມາເຮັດໃຫ້ອົງກອນນີ້ໃຫ້ຄວາມຮູ້, ສົ່ງເສີມ, ປຸກລະດົມ ໃຫ້ການຕະຫຼາດແກ່ປະຊາຊົນຊາວກະສິກຳຢ່າງຈິງຈັງ ແລະ ທົ່ວເຖິງ. ຖ້າທ່ານທີ່ໄດ້ອ່ານຈົດໝາຍ ແລະ ໄດ້ຟັງຄລິບນີ້ ຢາກຮູ້ແຜນການແນວທາງຂອງບໍລິສັດເພີ່ມເຕີມ, ແມ່ນໃຫ້ທ່ານສາມາດເຂົ້າໄປຊົມຢູ່ຄລິບທີ່ໄປສຳຫຼວດບັນດາບ້ານ, ບັນດາເມືອງຢູ່ແຂວງຄຳມ່ວນ. ໃນຄລິບປະມານ 1 ຊົ່ວໂມງນັ້ນ, ຫຼານສະຫຼຸບເປັນສຽງປະມານ 8 ນາທີລົງມາ ເພື່ອໃຫ້ທ່ານໆເຂົ້າໃຈ ແລະ ບໍ່ໃຫ້ທ່ານໆເສຍເວລາ. ຂໍຂອບໃຈ.